ສະບາຍດີທຸກໆຄົນເນາະ, ມື້ນີ້ຊິມາແນະນຳວິທີການລົງທະບຽນ ຫຼືວ່າການກອກຂໍ້ມູນເນາະ ກ່ອນເຂົ້າປະເທດໄທ. ພາຍໃນໄລຍະເວລາກໍຄື 3 ມື້, ເຮົາສາມາດກອກມື້ທີ່ເຮົາໄປກໍໄດ້ ຫຼືວ່າຕອນທີ່ເຮົາຈະຂ້າມກອກໄປກໍໄດ້ເນາະ. ດຽວເຮົາມາເລີ່ມເຮັດກັນເລີຍ. ກ່ອນອື່ນໝົດໃຫ້ທຸກຄົນເນາະ ເຂົ້າທີ່ Google Chrome ຫຼືວ່າເຂົ້າຕົວ Google ໜ້າທຳມະດາກໍໄດ້ເນາະ. ແລ້ວເຮົາມາເຂົ້າສູ່ໜ້ານີ້, ໜ້າຄົ້ນຫາກໍຄືເຮົາພິມຄຳວ່າ TDAC. ແລ້ວມັນຈະຂຶ້ນມາຕົວນີ້ເນາະ, ໃຫ້ເລືອກຕົວນີ້ ຫຼືວ່າ TDAC ຕົວເທິງນີ້ກໍໄດ້. ສົມມຸດ TDAC ຕົວນີ້ເນາະ. ຫຼັງຈາກມັນຂຶ້ນມາໜ້ານີ້ ໃຫ້ທຸກຄົນມາເບິ່ງ ໃຫ້ເຫັນຕົວນີ້ Arrival Card ເນາະ ຕົວນີ້ເນາະ. ແລ້ວຂໍ້ສັງເກດທີ່ສຳຄັນທີ່ສຸດກໍຄືຕົວນີ້ເລີຍ, ຕົວ .go ຕົວນີ້. ເຮົາລະວັງຖືກແອັບປອມ ຫຼືວ່າເວັບໄຊປອມ, ມັນຈະຫຼອກເອົາຂໍ້ມູນຂອງເຮົາເນາະ, ເຫັນບໍ່? ຄຳວ່າ .go go.th ຕົວນີ້ນະ, th ຕົວນີ້ນະ. ເຮົາຕ້ອງເບິ່ງຕົວນີ້, ຕົວນີ້ຈຶ່ງແມ່ນຂອງແທ້. ສົມມຸດແມ່ນຕົວອື່ນ ອາດຈະບໍ່ແມ່ນຂອງແທ້, ເຮົາອາດຈະຖືກຫຼອກລວງຂໍ້ມູນຊື່ໆເນາະ. ຫຼັງຈາກນັ້ນໃຫ້ຄລິກເຂົ້າໄປ. ຫຼັງຈາກນັ້ນມັນຈະເຂົ້າມາສູ່ໜ້ານີ້. ພາສາເຮົາສາມາດປ່ຽນໄດ້ຢູ່ເທິງຂວາມືສຸດເນາະ, ແຕ່ວ່າມັນຈະມີແຕ່ພາສາແບບນີ້ໃຫ້ເຮົາປ່ຽນ, ສະນັ້ນເຮົາໃຊ້ພາສາອັງກິດເລີຍ. ແລ້ວໃຫ້ເຮົາຄລິກຕົວນີ້. ຫຼັງຈາກຄລິກຕົວນີ້ນະ ເຮົາຈະເຮັດຢູ່ນຳທັງໝົດແມ່ນສາມໜ້າດ້ວຍກັນ. ໂອເຄເນາະ. ອ້າວ ແລ້ວຕົວທຳອິດແມ່ນໃສ່ຄຳວ່າ Family Name. Family Name ຕົວນີ້ໝາຍເຖິງນາມສະກຸນເຮົາ, ຊ່ອງທີ່ເຮົາໃສ່ນາມສະກຸນຂອງເຮົາເນາະ. ນາມສະກຸນຂອງເຮົາຈະ ຖ້າແມ່ນໜ້າພາສປອດເນາະ, ດຽວຈະເອົາໜ້າພາສປອດໂຊຂຶ້ນມາໃຫ້ແບບນີ້ເລີຍ. ນາມສະກຸນແມ່ນໂຕຢູ່ເທິງນີ້ ແລ້ວໂຕຢູ່ລຸ່ມໝາຍເຖິງຊື່ເຮົາ. ເອົາ ສົມມຸດວ່າເນາະ ນາມສະກຸນ ມະນີວົງ. ອັນນີ້ເປັນນາມສະກຸນສົມມຸດຊື່ໆເນາະ. ແລ້ວຊື່ວ່າ ກອບ ຊື່ກຸ້ງເນາະ, ຊື່ກຸ້ງ. ແບບນີ້ເນາະ. ຫຼັງຈາກໄດ້ຊື່ ຕົວເທິງແມ່ນນາມສະກຸນ, ຕົວລຸ່ມແມ່ນຊື່, ຕາມດ້ວຍ middle ຕົວນີ້ເນາະ, middle name ນີ້ບໍ່ຕ້ອງໃສ່ເລີຍ, ຕົວນີ້ນະ ເຮົາຕັດຖິ້ມໄດ້ເລີຍ. ແລ້ວເຮົາມາໃສ່ພາສປອດ, ບາດນີ້ເລກພາສປອດຂອງແຕ່ລະຄົນມັນບໍ່ຄືກັນເນາະ. ບາງຄົນຂຶ້ນຕົ້ນດ້ວຍ P, ບາງຄົນຂຶ້ນຕົ້ນດ້ວຍ PA. ເຮົາຕ້ອງໃສ່ໃຫ້ໝົດເລີຍເນາະ. ດຽວເອົາພາສປອດໂຊຂຶ້ນມາ, ຕ້ອງໃສ່ແບບນີ້, ຕ້ອງໃສ່ໃຫ້ໝົດເລີຍ. ຕາມດ້ວຍຕົວເລກ ອາດຈະມີເຈັດຕົວເລກເນາະ, ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ອາດຈະເປັນແບບນີ້ເນາະ, ບາງຄົນອາດຈະບໍ່ເປັນແບບນີ້, ເພາະວ່າເລກພາສປອດເຮົາຕ້ອງໃສ່ຕາມຕົວຈິງພາສປອດທີ່ເຮົາມີ. ຫຼັງຈາກໃສ່ພາສປອດແລ້ວ ເຮົາມາໃສ່ຕົວນີ້ເນາະ, nationality ເນາະ, ຕົວນີ້ໝາຍເຖິງສັນຊາດຂອງເຮົາ. ເຮົາກໍເປັນຄົນລາວ ເຮົາກໍໃສ່ວ່າລາວເນາະ, ແລ້ວມັນຈະຂຶ້ນຄຳວ່າລາວໆ ຕົວນີ້, ຄລິກເຂົ້າໄປ. ຫຼັງຈາກນັ້ນຕາມດ້ວຍວັນເດືອນປີເກີດ. ຄັນເວົ້າໄວກໍຂໍໂທດຂໍອະໄພນຳເນາະ. ສາມາດເລື່ອນຄລິບໃຫ້ເປັນ 0.05 ໄດ້. ແລ້ວໃສ່ວັນເດືອນປີເກີດ, ຕົວນີ້ແມ່ນຫ້ອງທຳອິດນີ້ແມ່ນໃສ່ປີກ່ອນ. ສົມມຸດເກີດປີ 99 ເນາະ, 1999 ຕາມດ້ວຍເດືອນ, ເດືອນທີ່ເຮົາເກີດ, ເຮົາກໍເບິ່ງ, ບໍ່ແມ່ນເດືອນທີ່ເຮົາເກີດນະ, ຂໍ້ມູນທຸກຢ່າງເຮົາຈະຕ້ອງກອກຕົວຈິງຕາມພາສປອດເຮົາເທົ່ານັ້ນເນາະ. ພາສປອດເຮົາເທົ່າໃດເຮົາກໍເທົ່ານັ້ນ. 08 ວັນທີ່ເຮົາເກີດ, ຕົວນີ້ແມ່ນເດືອນແລ້ວ, ເດືອນ 8 ແມ່ນບໍ່? ວັນທີ່ເກີດ ວັນທີ 8 ຄືກັນ. ແລ້ວກະຕົວນີ້ນະ, ຕົວນີ້ໝາຍເຖິງອາຊີບຂອງເຮົາເນາະ, ຕົວນີ້ເນາະ ໝາຍເຖິງອາຊີບຂອງເຮົາ, ເຮົາເຮັດອັນໃດກະຢ່າ, ອາຊີບເຮົາຈະເປັນພະນັກງານ ເປັນຫຍັງກະຢ່າ. ແຕ່ວ່າຖ້າເຮົາບໍ່ຢາກໃສ່ອາຊີບຂອງເຮົາເນາະ, ເຮົາສາມາດໃສ່ຄຳວ່າ freelance ໄດ້, ໝາຍເຖິງວຽກອິດສະຫຼະ. ເຮົາຈະເປັນອາຄູ, ເປັນອາຈານ, ເປັນພະນັກງານ ຫຼື ເປັນພະນັກງານບໍລິສັດທົ່ວໄປ, ເຮົາສາມາດໃຊ້ຄຳນີ້ໄດ້ໝົດເລີຍເນາະ, ຄຳວ່າ freelance, freelance ຕົວນີ້ເນາະ ສາມາດໃຊ້ໄດ້ທຸກກໍລະນີເລີຍ, ຜູ້ເຖົ້າຜູ້ແກ່. ສົມມຸດວ່າເດັກນ້ອຍ, ເດັກນ້ອຍໆຫັ້ນເນາະ, ບໍ່ທັນມີອາຊີບ, ເຮົາກໍສາມາດໃຊ້ຄຳວ່າ no ເຂົ້າໄປໄດ້ເລີຍ. ເດັກນ້ອຍທີ່ບໍ່ມີອາຊີບ, ເຮົາສາມາດໃຊ້ຄຳວ່າ no ເຂົ້າໄປໄດ້ເລີຍ, ເພາະວ່າອາຍຸຍັງນ້ອຍ, ຫຼືວ່າຜູ້ເຖົ້າຜູ້ແກ່ທີ່ແບບກະສຽນໄປແລ້ວ, ທີ່ບໍ່ມີອາຊີບແລ້ວ, ເຮົາສາມາດໃຊ້ຄຳວ່າ no ໄດ້ເນາະ. ຕົວນີ້ເຮົາຈະໃຊ້ຄຳວ່າ freelance ຕາມດ້ວຍເພດ. ທາງລຸ່ມນີ້ແມ່ນເພດເນາະ ເຈນເດີນີ້ເນາະ ໝາຍເຖິງເພດ ໂຕນີ້ແມ່ນເພດຍິງ ຟີເມວນີ້ໝາຍເຖິງເພດຍິງເນາະ ແລ້ວກະເມວນີ້ໝາຍເຖິງຜູ້ຊາຍ. ຖ້າເຮົາເປັນຜູ້ຍິງ ເຮົາກໍໃສ່ຄຳວ່າຟີເມວ ຖ້າເຮົາເປັນຜູ້ຊາຍ ເຮົາກໍໃສ່ຄຳວ່າເມວ. ໂຕນີ້ບໍ່ຕ້ອງຫຼົງກັນເນາະ ອາດຈະໃສ່ຄຳວ່າເມວເນາະ ເປັນຜູ້ຊາຍເນາະ ນີ້ເນາະ. ແລ້ວວີຊາ ວີຊາໂນນີ້ກໍຄືນຳເບີຂອງວີຊາໂຕນີ້ ຊ່ອງນີ້ເນາະ ຊ່ອງຂອງວີຊາໂຕນີ້ ເຮົາບໍ່ຈຳເປັນຕ້ອງກອກ ເພາະວ່າເຮົາແມ່ນຟຣີວີຊາເຂົ້າປະເທດໄທ ກໍເລີຍບໍ່ຕ້ອງກອກເຂົ້າໄປເລີຍເນາະ. ແລ້ວມາເລືອກໂຕທີສອງ ໂຕຖັດໄປເນາະ ໂຕນີ້ເລີຍ ຫຼືວ່າຫ້ອງໂຕນີ້ນີ້ເອງ. ເຮົາຈະມາເລືອກປະເທດທີ່ເຮົາພຳນັບຢູ່ເນາະ. ສົມມຸດເຮົາເປັນຄົນລາວ ເຮົາກໍໃສ່ຄຳວ່າລາວ. ອ້າວ ໂອເຄເນາະ ຕິກຄຳວ່າລາວລົງໄປເນາະ ລາວ People Democratic ນີ້ ໂຕນີ້ເນາະ ຕາມດ້ວຍ City State City State ນີ້ໝາຍເຖິງ ເຮົາໃຫ້ເບິ່ງຕາມພາສປອດເຮົາເລີຍ. ຖ້າພາສປອດເຮົາ ສົມມຸດເປັນຄົນນະຄອນຫຼວງວຽງຈັນ ຈະຂຽນວ່າວຽນທຽນ, ຖ້າສະຫວັນນະເຂດ ມັນກໍຈະຂຽນວ່າສະຫວັນນະເຂດ. ເອົາຕາມທີ່ພາສປອດເຮົາຂຽນເລີຍ. ສົມມຸດວ່າວຽນທຽນ ໂຕທຳອິດນີ້ເນາະ ມັນກໍຄືນະຄອນຫຼວງວຽງຈັນ ແລ້ວກໍໂຕທີສອງແມ່ນແຂວງ ຫຼືວ່າແຂວງວຽງຈັນນັ້ນເອງ. ຖ້າເຮົາຢູ່ແຂວງວຽງຈັນ ເຮົາກໍໃສ່ແຂວງວຽງຈັນເນາະ. ຫຼັງຈາກວຽນທຽນແລ້ວເນາະ ຕາມດ້ວຍເບີໂທ, ເບີໂທເຮົາຈະຂຶ້ນຕົ້ນດ້ວຍ 20 ເພາະວ່າ 856 ມີຢູ່ແລ້ວເນາະ. ເອົາ ໜຶ່ງ ສອງ ເບີໂທຕ້ອງເບີໂທຂອງເຮົາເອງເນາະ ເບີໂທທີ່ເຮົາໃຊ້ຫັ້ນແຫຼະ. ແລ້ວຫຼັງຈາກແລ້ວແລ້ວ ໃຫ້ເຮົາຄລິກຄຳວ່າ Continue ຢູ່ລຸ່ມນີ້ໄດ້ເລີຍ. ຫຼັງຈາກນັ້ນມັນກໍຈະເຂົ້າມາສູ່ທີ່ໜ້າທີສອງ ເຮົາກອກຕໍ່ໄປ ກໍຄືໜ້ານີ້ແມ່ນຂໍ້ມູນທີ່ເຮົາຈະເດີນທາງເຂົ້າໄປປະເທດໄທ ແລ້ວກະເດີນທາງເຂົ້າ ແລ້ວກະເດີນທາງອອກເນາະ. ໂຕທຳອິດນີ້ແມ່ນ ຕ້ອງຂໍອະໄພເນາະ ເອົາໃຊ້ໂທລະສັບອັດ ກໍເລີຍບໍ່ໄດ້ເຫັນທັງໝົດບ່ອນນີ້ເນາະ. ໂຕນີ້ແມ່ນຂໍ້ມູນແມ່ນຂາເຂົ້າເນາະ Arrival ໂຕນີ້ແມ່ນຄືຂໍ້ມູນຂາເຂົ້າ ມື້ທີ່ເຮົາຈະເຂົ້າໄປ. ສົມມຸດວ່າເຮົາເຂົ້າໄປມື້ນີ້ ເຮົາກໍກອກມື້ນີ້. ເຮົາສາມາດກອກລ່ວງໜ້າໄດ້ 3 ມື້ ກໍຄື 3 ມື້ ກໍຄືໝາຍເຖິງກອກລ່ວງໜ້າຊື່ໆ. ແຕ່ຖ້າເຮົາບໍ່ຢາກກອກ ເຮົາກໍສາມາດກອກມື້ທີ່ເຮົາຈະຂ້າມຂົວໄປເນາະ ຈະຂ້າມຊາຍແດນໄປ ເຮົາຈັ່ງກອກຢູ່ໜ້າດ່ານກໍໄດ້. ຖ້າເຮົາຢາກສະດວກສະບາຍ ເຮົາກໍກອກກ່ອນຂຶ້ນລົດ ຫຼືວ່າຕອນເຮົານັ່ງລົດເຮົາກອກກໍໄດ້. ສົມມຸດວ່າເຮົາກອກໄປເນາະ ວັນ 2026 ເດືອນ 8 ທີ່ເຮົາຈະເຂົ້າໄປແມ່ນບໍ່? ເດືອນ 8 ວັນທີ ເຮົາຕ້ອງກອກປີ ເດືອນ ແລ້ວວ່າຕາມດ້ວຍວັນທີເນາະ ບໍ່ຕ້ອງທັບ ນີ້ມັນອັດຕະໂນມັດເລີຍ ເຮົາບໍ່ຕ້ອງໃສ່ເລີຍ. ວັນທີ ມື້ນີ້ວັນທີ 22 ມື້ອື່ນເຂົ້າໄປ ຫຼືວ່າມື້ນີ້ເຂົ້າໄປກໍໄດ້ ຫຼືວ່າເປັນວັນທີ 24 ເຂົ້າໄປກໍໄດ້. ຫຼັງຈາກນັ້ນ ແຕ່ວ່າກໍລະນີທີ່ເຮົາກອກເກີນ 3 ມື້ຫັ້ນນະເນາະ ຫຼືວ່າ 72 ຊົ່ວໂມງຫັ້ນນະ ເຮົາບໍ່ສາມາດກອກໄດ້ ເພາະວ່າລະບົບຍັງບໍ່ໃຫ້ເຮົາກອກ ອະນຸຍາດໃຫ້ເຮົາກອກເທື່ອເນາະ. ຫຼັງຈາກນັ້ນເຂົາວ່າ ໂຕນີ້ນະ ກໍຄືບ່ອນໃດທີ່ເຈົ້າຈະຂຶ້ນໄປ ຫຼືວ່າເດີນທາງອອກຈາກໄປ ເຮົາຢູ່ລາວ ເຮົາກໍເດີນທາງອອກຈາກລາວໄປ. ໂອເຄ ຖ້າເຮົາຢູ່ຫວຽດນາມ ເຮົາກໍຂຽນວ່າຫວຽດນາມເນາະ ແຕ່ວ່າສັນຊາດເຮົາ ໂຕເທິງຫັ້ນກໍຄືຂຽນລາວຄືເກົ່າ. ໂຕນີ້ແມ່ນໝາຍເຖິງບ່ອນທີ່ເຮົາຈະຜ່ານແດນເຂົ້າໄປເນຍ ເຮົາຢູ່ປະເທດໃດ ເຮົາກໍກອກໃສ່ວ່າປະເທດນັ້ນ. ສົມມຸດວ່າເຮົາຢູ່ມາເລເຊຍ ເຮົາກໍກອກວ່າມາເລເຊຍເນາະ. ຫຼັງຈາກນັ້ນເຂົາວ່າ purpose of travel purpose of travel ກໍຄືຈຸດປະສົງທີ່ເຮົາຈະໄປ ເຮົາຈະໄປເຮັດອັນໃດເນາະ. ສ່ວນຫຼາຍເຮົາກໍຈະໄປທ່ອງທ່ຽວແມ່ນບໍ່? ເຮົາກໍຄລິກໂຕນີ້ເນາະ ລູກສອນນ້ອຍນີ້ເດີ ຄລິກເຂົ້າໄປເນາະ holiday ເນາະ meeting sport ໂຕນີ້ເນາະ business ໃດຕ່າງໆ holiday ສ່ວນຫຼາຍເຮົາກໍໃຊ້ຄຳວ່າ holiday ເນາະ ເຮົາໄປທ່ຽວ ໄປຫຼິ້ນນີ້ ໄປຫຼິ້ນນັ້ນ ເຮົາໃຊ້ຄຳວ່າ holiday ກໍຄືຊ່ວງພັກຮ້ອນ ຫຼືຊ່ວງທີ່ເຮົາໄປພັກ ເຮົາໄປຫຼິ້ນເນາະ ຫຼືວ່າເຮົາໃສ່ບໍ່ລະບຸກໍໄດ້ ແຕ່ສ່ວນຫຼາຍເຮົາຕ້ອງລະບຸເນາະ ຄຳວ່າ holiday ໄປ. ຫຼັງຈາກນັ້ນເຮົາກໍຈະມາເລືອກວ່າເຮົາຈະເດີນທາງໄປດ້ວຍຍານພາຫະນະອັນໃດ ເຮົາຈະໄປດ້ວຍຍົນ ຫຼືລົດ ຫຼືທາງເຮືອໄປ ຫຼືວ່າຂ້າມ ນັ່ງເຮືອໄປເນາະ. ສົມມຸດເຮົາຈະໄປດ້ວຍລົດ ເຮົາກໍຄລິກຄຳວ່າລົດຢູ່ນີ້ເນາະ land ຕົວນີ້ເນາະ land ກໍຄືໝາຍໄປທາງດ້ວຍເສັ້ນທາງທາງໜ້າດິນນີ້ເນາະ. ຫຼັງຈາກນັ້ນເຮົາກໍມາເລືອກຕົວຄຳວ່າ mode of transport ຕົວນີ້ເນາະ ຄລິກຕົວນີ້ ລູກສອນຕົວນີ້ ມັນຈະມີ car ມີ train ແລ້ວກະໝາຍເຖິງອື່ນໆ. ທຳອິດນີ້ໝາຍເຖິງລົດ ເຮົາຈະນັ່ງລົດໄປ ເຮົາຈະຂັບລົດໄປເອງຫັ້ນນະ ກໍຄືຕົວທີສອງແມ່ນລົດໄຟ. ເຮົາຄລິກຕົວນີ້ car ເນາະ ແລ້ວໃຫ້ເຮົາຄຳວ່າ flight no ນີ້ກໍຄືຖ້ຽວທີ່ເຮົາຈະໄປ. ສົມມຸດເຮົານັ່ງລົດເມ ເຮົາບໍ່ຮູ້ດອກລົດເມຄັນນັ້ນແມ່ນປາຍເທົ່າໃດເນາະ ແລ້ວຕອນໄປປາຍເທົ່າໃດ ຕອນມາປາຍເທົ່າໃດ. ໃຫ້ເຮົາໃຊ້ຄຳວ່າງ່າຍໆ ກໍຄື bus BUS ໃຊ້ຄຳວ່າ bus ກໍຄືລົດເມ ລົດສາທາລະນະທົ່ວໄປເນາະ ກໍຄືຈົບເລີຍ. ແລ້ວໂຕຖັດມາກໍຄືໂຕນີ້ແມ່ນວັນເດືອນປີທີ່ເຮົາຈະເດີນທາງອອກຈາກປະເທດໄທມາ. ເຮົາຟຣີວີຊາ 30 ມື້ແມ່ນບໍ່? ແຕ່ວ່າແນະນຳກ່ອນວ່າຫ້າມຢູ່ຕົງເປະ ຫຼື ຫ້າມຢູ່ເກີນວີຊາເດັດຂາດ. ຖ້າຢູ່ເກີນວີຊາຈະຖືກປັບມື້ລະ 500 ບາດ. ປັບຢູ່ສະໜາມບິນເລີຍໂຕນີ້ເນາະ ຫຼືວ່າປັບຢູ່ ຕມ ທີ່ເຮົາຈະອອກມາເລີຍ ບໍ່ຍາກເນາະ ແຕ່ວ່າເຮົາຕ້ອງເສຍຄ່າປັບ. ແຕ່ວ່າແນະນຳວ່າບໍ່ຕ້ອງຢູ່ເກີນເດືອນເນາະ ຕ້ອງອອກມາກ່ອນ 3 ມື້ ຫຼື 2 ມື້ ຫຼື 1 ມື້ ຈະດີທີ່ສຸດ. ແລ້ວສົມມຸດເຮົາຊິໄປ 1 ອາທິດ ເຮົາກອກວັນທີ 24 ເຂົ້າໄປ ເຮົາຈະໄປ 1 ອາທິດ 2 6 ວັນທີ 30 ເຮົາຈະກັບມາລະ. ສົມມຸດວັນທີ 30 ເດືອນ 8 ວັນທີ 30 ເຮົາຈະກັບມາເນາະ. ແລ້ວເຮົາກັບມາ ເຂົາກໍຕ້ອງຖາມໃໝ່ວ່າເຮົາກັບມາດ້ວຍອັນໃດ. ເຮົາກໍ ສົມມຸດເຮົາຂີ່ຍົນ ເຮົາກໍສາມາດຄລິກຕິກຕົວຍົນ ແລ້ວເຮົາກໍໃສ່ ອໍ ລືມແນະນຳຕົວນີ້ເນາະ. ຖ້າຕົວນີ້ແມ່ນຍົນເນາະ ເຮົາສາມາດຕິກຍົນຢູ່ນີ້ ແລ້ວເຮົາຈະໃສ່ໄຟລ໌ຍົນຫັ້ນນະ ໄຟລ໌ທີ່ເຮົາບິນໄປຫັ້ນນະ ຕາມທີ່ເຮົາຈອງເລີຍ ໄຟລ໌ຕົວນີ້ເນາະ ຕາມທີ່ເຮົາຈອງເລີຍ. ເຮົາຈອງໄຟລ໌ ສົມມຸດວ່າ TS 234 ຫຼືວ່າ VT 234 ແລ້ວແຕ່ເນາະ ຫຼືວ່າລາວແອລາຍ ແລ້ວແຕ່ທີ່ໄຟລ໌ເຮົາບິນໄປເນາະ. ເຮົາບິນໄປແບບໃດ ເຮົາກໍໃສ່ແບບນັ້ນ. ຫຼັງຈາກນັ້ນເຮົາມາຕໍ່ຕົວນີ້ ກໍຄືໂຕທີ່ເຮົາອອກມາເນາະ ມື້ທີ່ເຮົາຈະອອກມາ ເຮົາແລ່ນ ກໍຄືເຮົາຈະອອກມາດ້ວຍລົດເມຄືເກົ່າ. ເຮົາກໍເລືອກຄຳວ່າ car ຕາມດ້ວຍ flight no ນີ້ກໍຄື number flight ເຮົາກໍໃສ່ຄຳວ່າ bus BUS ຄືເກົ່າເນາະ. ແລ້ວເຮົາໄປແມ່ນເຮົາຈະພັກຢູ່ບ່ອນໃດ ເຮົາອາໄສຢູ່ບ່ອນໃດຂອງປະເທດໄທ ເຮົາກໍກອກໃສ່ເນາະ. ຕົວນີ້ແມ່ນຄລິກຕົວນີ້ໜຶ່ງບາດ ແລ້ວມັນຈະມີໂຮເທວເນາະ ຈະມີໂຮເທວ ມີເກສເຮົາ ມີໃດຕ່າງໆ ມີອໍເດີ ມີອັນໃດຕ່າງໆເນາະ. ໃຫ້ເຮົາ ສົມມຸດເຮົາໄປພັກຮ້ອນ ເຮົາໄປຫຼິ້ນ ເຮົາໄປນັ້ນ ເຮົາກໍໃຊ້ຄຳວ່າໂຮເທວເນາະ ເພາະວ່າເຮົາໄປພັກໂຮເທວ. ເຮົາກອກຕົວຈິງ ຫຼືວ່າກອກຕາມຂໍ້ມູນໂຮງແຮມຂອງເຮົາທີ່ເຮົາໄດ້ຈອງເອົາໄວ້ທາງທີ່ ຢູ່ທາງປະເທດໄທເນາະ. ຄລິກຄຳວ່າໂຮເທວແລ້ວກັນເນາະ. ແລ້ວຈາກນັ້ນຕາມດ້ວຍແຂວງທີ່ເຮົາຈະໄປ ເຮົາຈະໄປແຂວງໃດຂອງປະເທດໄທ ໜອງຄາຍບໍ ອຸດອນ ຊຽງໃໝ່ ກຸງເທບ. ສົມມຸດເຮົາຈະໄປກຸງເທບເນາະ ເຮົາໄປແບງຄອກເນາະ. ໂອເຄ ໄປແບງຄອກ ແລ້ວແອເຣຍ ຫຼືວ່າເມືອງທີ່ເຮົາຈະໄປ ຫຼືເອີ້ນວ່າບ່ອນທີ່ເຮົາຈະໄປເນາະ ໂຮງແຮມ ເຮົາຈະລະບຸເລີຍວ່າບ່ອນນັ້ນແມ່ນບ່ອນເມືອງໃດ ແຂວງໃດ ມັນຈະລະບຸໃສ່ຫັ້ນເລີຍເນາະ. ເຮົາໄປປຶບ ເຮົາຈະໄປຢູ່ທີ່ບາງກະປິ. ສົມມຸດເຮົາໄປບາງກະປິ ຫຼືວ່າພູແດງ ພູດິນແດງ ເຮົາກໍໄປ ຫຼືວ່າເປັນຫ້ວຍຂວາງ ກໍແລ້ວແຕ່ຂອງເຮົາເນາະ ຫຼືພັດທະຍາ ກໍແລ້ວແຕ່ເຮົາ. ຫຼັງຈາກນັ້ນໃຫ້ເຮົາໃສ່ sub district ຕົວນີ້ບາງກະປິແມ່ນບໍ່? ຄັນຊິໄປແຖວຫົວໝາກເນາະ ກໍຄລິກຫົວໝາກ ຫຼືວ່າເຮົາຈະປ່ຽນຈາກຫ້ວຍຂວາງມາເປັນອັນໃດກໍໄດ້ ຕາມໂຮງແຮມທີ່ເຮົາຈອງເນາະ. ຫຼັງຈາກນັ້ນເຮົາຈະໄດ້ແບບນີ້ມາ. ດຽວຈະເອົາຕົວຢ່າງໃຫ້ເບິ່ງເດີວ່າການຈອງ ຫຼືວ່າຂໍ້ມູນຊ່ອງນີ້ນະເນາະ ຫຼາຍຄົນເຮັດບໍ່ເປັນຊ່ອງນີ້ຫັ້ນນະ ຕົວ address ນີ້ນະ ຫຼາຍຄົນເຮັດບໍ່ໄດ້. ດຽວເອົາຕົວຢ່າງມາໃຫ້ເບິ່ງຕາມນີ້ເລີຍເດີ. ໂອເຄເນາະ ຕົວນີ້ໄດ້ address ມັນມາແລ້ວເນາະ. ຫຼັງຈາກໄດ້ address ປຶບ ເຮົາກໍ continue ທາງລຸ່ມນີ້ເລີຍ ຕົວນີ້ເລີຍເນາະ continue ໄປຕໍ່ເລີຍ. ຫຼັງຈາກ continue ໄປຕໍ່ ເຮົາກໍເຂົ້າສູ່ໜ້າສຸດທ້າຍ ກໍຄືໜ້າທີສາມ. ເຮົາຈະມາຄລິກຄຳວ່າ preview preview ຕົວນີ້ເນາະ ຂໍໂທດເນາະ ຕອນນີ້ມັນບັງຢູ່ເນາະ. Preview ຕົວລຸ່ມນີ້ເລີຍເນາະ ຄລິກ ແລ້ວເຮົາໄປເບິ່ງໜ້າຕົວນີ້ ກໍຄືໝາຍເຮົາເຊັກຄືນວ່າຂໍ້ມູນເຮົາຖືກແລ້ວບໍ່ ຂໍ້ມູນເຮົາຕ້ອງຖືກຕ້ອງຄົບຖ້ວນສົມບູນເນາະ. ມັນຈະມາຫຼັກໆກໍຄືເຊັກຊື່ ເລກພາສປອດ ສັນຊາດແມ່ນບໍ່ ວັນເດືອນປີເກີດຂອງເຮົາ. ຕົວໃດຖືກຕ້ອງເຮົາກໍຖືກຕ້ອງໄປເນາະ. ແລ້ວວັນທີທີ່ເຮົາຈະເດີນເຂົ້າມາແມ່ນບໍ່ ສັນຊາດຂອງເຮົາ. ຕົວນີ້ແມ່ນບ່ອນທີ່ເຮົາ ຕາມພາສປອດເຮົາຂຽນວ່າເຮົາຢູ່ເມືອງໃດ ແຂວງໃດເນາະ. ວັນທີ່ເຮົາຈະເດີນທາງເຂົ້າໄປປະເທດໄທ ຕົວນີ້ນະ ແລ້ວເຮົາເດີນທາງດ້ວຍ ເພາະວ່າຈຸດປະສົງທີ່ເຮົາໄປ ເດີນທາງດ້ວຍ ໂອເຄ ເຮົາເດີນທາງດ້ວຍແລ່ນ ກໍຄືເດີນທາງດ້ວຍຖະໜົນຫັ້ນເນາະ ຖະໜົນ. ສິ່ງທີ່ເຮົາໄປແມ່ນບັສ ແມ່ນບໍ່? ວັນທີ່ເຮົາຈະອອກເນາະ departure ຕົວນີ້ກໍຄືໝາຍເຖິງວ່າວັນທີທີ່ເຮົາຈະອອກຈາກປະເທດໄທ ເຮົາອອກດ້ວຍເຫດຜົນໃດ? ໂອເຄ ຖືກຕ້ອງ. ແລ້ວເຮົາຈະໄປພັກຢູ່ບ່ອນໃດຂອງປະເທດໄທ? ພັກຢູ່ໂຮເທວ ກໍຄືໂຮງແຮມເນາະ ຢູ່ກຸງເທບ ຢູ່ແບງຄອກເນາະ ບາງກະປິ ຫົວໝາກ. ໂອເຄ ລະຫັດທີ່ເຮົາຈະພັກແມ່ນໂຕນີ້ ໂຄດ ໄປສະນີໂຄດໂຕນີ້ເນາະ. ໂຕນີ້ນະ ກັບໂຕເທິງນີ້ເນາະ ໄປສະນີໂຄດໂຕນີ້ບໍ່ 10240 ກັບ 10310 ເນາະ ໂຕນີ້ເນາະ ອາດຈະບໍ່ຄືກັນຫຼາຍ ແຕ່ກໍບໍ່ເປັນອັນໃດເນາະ ອາດຈະບໍ່ໄດ້ຖືກຕ້ອງເປະໆເນາະ ແຕ່ວ່າມັນບໍ່ໄດ້ມີຄວາມຜິດອັນໃດ ພຽງແຕ່ເຮົາຊິຈະໄປພັກຢູ່ແຖວນີ້ແທນເນາະ ເຮົາກໍສາມາດໃຊ້ຂໍ້ມູນໂຕນີ້ເລີຍເນາະ ບໍ່ເປັນຫຍັງເນາະ ຄາດເຄື່ອນໜ້ອຍດຽວ ບໍ່ເປັນຫຍັງ ໃກ້ໆກັນ ບໍ່ເປັນອັນໃດເລີຍ ໂຕນີ້ບໍ່ມີບັນຫາ. ຫຼັງຈາກນັ້ນ ສົມມຸດວ່າຂໍ້ມູນເຮົາຜິດ ຂໍ້ມູນເຮົາເກີດມີຄວາມຜິດພາດ ຊື່ເຮົາຜິດໄປໜຶ່ງໂຕ ສົມມຸດວ່າຊື່ໂຕນີ້ເຮົາຜິດໄປໜຶ່ງໂຕ ເຮົາກໍສາມາດແກ້ໄຂໄດ້ ເຮົາເລື່ອນສຸດແລ້ວເຮົາຄຳວ່າ edit ໂຕນີ້ເລີຍ ເຮົາຄລິກບາດໜຶ່ງບາດ ເຮົາສາມາດແກ້ໄຂໄດ້ທຸກບ່ອນຢູ່ແຖວນີ້ເນາະ ເຮົາສາມາດແກ້ໄຂໄດ້ທຸກອັນເລີຍ ເລກພາສປອດເປັນອັນໃດ ໄຟລ໌ຕ່າງໆຂອງເຮົາ ເຮົາສາມາດແກ້ໄຂໄດ້. ຫຼັງຈາກທີ່ເຮົາແກ້ໄຂແລ້ວ ເຮົາກໍ continue ໄປຕໍ່. ໂຕນີ້ເຮົາກໍແກ້ໄຂໄດ້ຄືກັນ ໜ້ານີ້ເນາະ. ສົມມຸດວ່າໜ້ານີ້ແມ່ນບໍ່ ບາງກະປິແມ່ນບໍ່ ຂ້ອຍຈະປ່ຽນເປັນຫ້ວຍຂວາງ. ຂ້ອຍວ່າເມື່ອກີ້ ໂອ້ຍ ຂຽນຜິດ ເຮົາຈະປ່ຽນເປັນຫ້ວຍຂວາງ ເຮົາກໍສາມາດພິມຄຳວ່າຫ້ວຍຂວາງໄດ້ເລີຍ. ຫ້ວຍຂວາງ ເຮົາຈະປ່ຽນເປັນຫ້ວຍຂວາງອີກ ໂອເຄ ບໍ່ 10310. ຖ້າເຮົາຢາກໃຫ້ຕົງກັນເປະໆ ມັນກໍຈະຕົງກັນເປະໆເລີຍ ບໍ່ ໂຄດໂຕນີ້ ໂພສໂຄດໂຕນີ້ເນາະ ໄປສະນີໂຕນີ້ເນາະ ຕົງກັນເປະເລີຍ ກໍຄືຈົບເນາະ. ຫຼັງຈາກນັ້ນ continue ໄປຕໍ່ continue ໄປຕໍ່ ແລ້ວກໍ preview ທາງລຸ່ມນີ້ເລີຍເນາະ ໂຕນີ້ເລີຍ. ຫຼັງຈາກນັ້ນຂໍ້ມູນເຮົາຄົບຖ້ວນສົມບູນແລ້ວ ເຮົາກໍມາເຮັດ ມາໃສ່ ເອີ້ນວ່າ Gmail ຂອງເຮົາ mm123@gmail.com. ໂອເຄ Gmail ນີ້ຕ້ອງ Gmail ແທ້ເນາະ ແມ່ນ Gmail ທີ່ເຮົາໃສ່ຫັ້ນນະ. ແລ້ວເພາະວ່າເຮົາຕ້ອງບັນທຶກ ແລ້ວມັນຈະເຂົ້າໄປ Gmail ເນາະ ໂຕນີ້ນະ ມັນຈະເຂົ້າໄປ Gmail ຂອງເຮົາເນາະ. ຫຼັງຈາກນັ້ນໃຫ້ກົດຄຳວ່າ ເຫັນບໍ່ ກົດຄຳວ່າໂຕນີ້ເນາະ ໃຫ້ເຮົາມາກົດຄຳໂຕນີ້ ກົດເຫັນດີນຳ ເລື່ອນຂຶ້ນມາ agree ໂຕນີ້. ຫຼັງຈາກນັ້ນເຮົາກໍ submit submit ລຸ່ມສຸດນີ້ເລີຍ. Submit ປຶບ ມັນຈະໃຫ້ເຮົາ confirm ເຮົາກໍສາມາດ confirm. ຫຼັງຈາກ confirm ແລ້ວເນາະ ບາດນີ້ມັນຈະຂຶ້ນມາໜ້າຕາແບບນີ້ໃຫ້ເຮົາດາວໂຫຼດ. ເຮົາກໍດາວໂຫຼດໜ້າໂຕນີ້ເຂົ້າມາເລີຍ. ຖ້າສົມມຸດເຮົາລືມດາວໂຫຼດ ເຮົາລືມກົດດາວໂຫຼດນະ ມັນຈະຫາຍໄປໝົດເລີຍ. ສິ່ງທີ່ເຮົາເຮັດມາກໍຄືເສຍໄປຊື່ໆ. ເຮົາໄດ້ຕັ້ງກົກເຮັດໃໝ່ ໄດ້ເລີ່ມເຮັດໃໝ່ ຖ້າເຮົາລືມກົດດາວໂຫຼດເນາະ ເຮົາຕ້ອງກົດດາວໂຫຼດ ຄລິກດາວໂຫຼດ. ໂອເຄເນາະ ເມື່ອດາວໂຫຼດສົມບູນ ເຮົາກໍຈະມາເປີດໄຟລ໌ຂອງເຮົາ. ເຮົາຈະເອົາໄຟລ໌ໂຕນີ້ເນາະ ໄປຍື່ນໃຫ້ອັນ ຕມ ຖາມ. ສົມມຸດເຂົາເຈົ້າຖາມ ຖ້າສົມມຸດເຂົາເຈົ້າບໍ່ຖາມ ເພາະວ່າມັນຈະຂຶ້ນລະບົບຢູ່ແລ້ວ ຄັນເຂົາເຈົ້າບໍ່ຖາມ ເຮົາກໍບໍ່ຈຳເປັນຕ້ອງຍື່ນ ເພາະເຮົາໄດ້ກອກຂໍ້ມູນໄປຮຽບຮ້ອຍເນາະ. ໂອເຄເນາະ ສຳລັບການແນະນຳວິທີການກອກຂໍ້ມູນເຂົ້າປະເທດໄທ ຫຼືວ່າ TDAC ຫຼືວ່າ Digital Arrival Card ນະ ກໍຖືວ່າໝົດພຽງເທົ່ານັ້ນ. ແລ້ວສຳລັບໃຜທີ່ບໍ່ມີເວລາເຮັດ ຫຼືວ່າບໍ່ທັນ ບໍ່ທ່ວງບໍ່ທັນເນາະ ທາງເຮົາກໍສາມາດເຮັດໃຫ້ໄດ້ເນາະ. ໜຶ່ງຄົນຕໍ່ 25,000 ກີບ ໜຶ່ງຄົນໜຶ່ງຄັ້ງ ໜຶ່ງຄົນຕໍ່ຄັ້ງ 25,000 ກີບເນາະ. ມາທາງ LINE ໄດ້ເລີຍເນາະ ດຽວເຮົາຈະຕອບແຊັດທາງ LINE ເອົາ. ສຳລັບຄລິບນີ້ຕ້ອງຂໍກ່າວຄຳວ່າສະບາຍດີ.